ມື້ນີ້ເຮົາຢູ່ກັບສາຍປາຕີ້ໂຕຕຶງແຫ່ງຄຸ້ມບ້ານໃຕ້. ໂອ້ຍ ຄັນໄດ້ເຕີມແລ້ວລະແມ່ນເບຍກະສ່ຳນ້ຳລາ. ບໍ່ເຄີຍຢ້ານອີ່ຫຍັງສ່ຽວ, ຢ້ານແຕ່ຟີລບໍ່ມາ. ໄຫຼໆສ່ຽວ. ເວລາກິນເຂົ້າໄປແລ້ວຮູ້ສຶກແນວໃດ? ສາມາດເຕັ້ນທ່າກົບກິນເດືອນໄດ້. ສ່ວນຂ້ອຍສາມາດເຕັ້ນທ່າລິງແຄ້ນກ້ວຍໄດ້. ແລ້ວກົບກິນເດືອນກັບລິງແຄ້ນກ້ວຍ ມັນເປັນແບບໃດ? ດີດຕິວ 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 ດີດ. ເບິ່ງຈາກຄລິບແລ້ວ ຊົງລະເຕີມໄປຫຼາຍຢູ່ ເຕັມຄາລາເບວ. ເຈົ້າເອົາຄລິບເຕັ້ນມາແຕ່ໃສ? ເອົ້າ ໝູ່ເຈົ້າໃດເປັນຄົນເອົາໃຫ້ນະ. ເດ້ ໝູ່ຜູ້ນີ້ແຫຼະ. ເອົ້າ ອີຫ່ານີ້ ອີສັນດານ. ໄທບ້ານວ່າ ສຽງເພງຢູ່ແຈໃດນະ ຕ້ອງມີໜ້າພວກເຈົ້າຢູ່ນັ້ນແມ່ນບໍ່? ແນ່ນອນ. ພວກຂ້ອຍຄືໂຕຕຶງແຫ່ງຄຸ້ມບ້ານໃຕ້. ເຈົ້າສອງຄົນນະຮູ້ສຶກແນວໃດ? ໃຜກໍມີແຕ່ເອີ້ນວ່າສາຍປາຕີ້. ໂຄດພູມໃຈເລີຍ. ຄວາມຝັນຂ້ອຍເລີຍແຫຼະ. ເວລາພວກເຈົ້າເຕີມເຂົ້າໄປແລ້ວນະ ເວລາກິນເບຍລົງໄປນີ້ນະ ມັນກໍເມົາຢູ່ຫວາ? ໂອ້ຍ ກິນສາມແຈ້ງກໍບໍ່ມີເມົາ. ພວກຂ້ອຍມັນຄໍແຕ່ງຫັ້ນນະ. ສຳລັບສາຍປາຕີ້ແລ້ວນະ ຢ້ານອີ່ຫຍັງບໍ່? ຢ້ານແຕ່ເຂົາບໍ່ຮັກ. ຢ້ານແຕ່ແຟນເກົ່າບໍ່ກັບມາ. ໄວລຸ້ນລາວເຮົານີ້ນະ ເປັນຫຍັງກັບແຟນເກົ່າຫຼາຍວະ? ເປັນຄົນທີ່ເຂົາບໍ່ຮັກ. ຂໍພະທຳໂທດຢ່າງໜັກ ຢ່າງໜັກ ຢ່າງໜັກ.